ອັນນີ້ກໍຢາກໃຫ້ເຂົ້າໃຈ ເພາະວ່າມັນເປັນແຄ່ແບບອັນຂ່າວທີ່ວ່າເຂົາເວົ້າໃສ່ຫັ້ນນະ ເຂົາໂຈມຕີ ທາງແບບວ່າອັນທາງຢູທູບຫັ້ນແຫຼະ ເຂົາເວົ້າໃນຄອມເມັນ ກໍຮູ້ສຶກແບບວ່ານ້ອຍໃຈ ແລ້ວກໍເສຍໃຈຢູ່ທີ່ເຂົາເວົ້າແບບນັ້ນ. ແລ້ວກໍຄິດວ່າຕົວເອງນະໄປເຮັດຫຍັງໃຫ້ເຂົາບໍ່ ຫຼືວ່າຫຍັງນີ້ແຫຼະ ກໍບໍ່ໄດ້ເຮັດຫຍັງໃຫ້ເຂົານະ ເຂົາບອກ ເຂົາແບບຢູ່ຊື່ໆ ເຂົາກໍມາຄຽດມາຊັງ ຊັງເນາະ. ກໍຊິອອກມາເວົ້າໃນຄລິບນີ້ເລີຍນະ ຊິເອົາຄວາມຈິງມາເວົ້າເລີຍໃນແບບໃນຄລິບນີ້ເລີຍ ກໍຕາມທີ່ເວົ້ານັ້ນແຫຼະ. ຖ້ານ້ອງໝັ້ນໃຈຕົວເອງ ຖ້ານ້ອງແບບເປັນຕາມທີ່ນ້ອງເວົ້າມາເນາະ. ແມ່ນ ເພາະວ່ານ້ອງເຊື່ອໝັ້ນໃນຕົວເອງຢູ່ແລ້ວວ່າຕົວເອງບໍ່ໄດ້ເຮັດແບບນັ້ນ. ໂດຍ ບໍ່ໄດ້ເຮັດ ແລ້ວກໍບໍ່ໄດ້ຫຼອກ ຫຼືວ່າແບບເປັນຄໍເຊັນເຕີທີ່ຢາກທີ່ເຂົາເວົ້າ ໝັ້ນໃຈໃນຕົວເອງຢູ່ແລ້ວ ເພາະວ່າຕົວເອງບໍ່ໄດ້ເຮັດ ບໍ່ໄດ້ເຮັດ ບໍ່ໄດ້ຮູ້ ບໍ່ໄດ້ຈັກຫຍັງ. ໂດຍ ຖ້າເພິ່ນຢາກສະແດງ ໃຫ້ນ້ອງສະແດງຄວາມບໍລິສຸດໃຈ ແລ້ວເພິ່ນຢາກມາຫານ້ອງຢູ່ເຮືອນ ໃຫ້ເພິ່ນມາບໍ່? ມາໄດ້. ໃຫ້ມາໂລດແມ່ນບໍ່? ໂດຍ. ໝັ້ນໃຈເນາະ? ໂດຍ. ຊິຕົ້ມເປັດຕົ້ມໄກ່. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນ. ມື້ນີ້ທຸກຄົນເນາະ ທາງບ່າວສັນເອງກໍເດີນທາງມາທີ່ບ້ານຂອງສາວໂສດທຸກຄົນເນາະ ກໍເປັນບ້ານຂອງນ້ອງຄຳນາງນັ້ນເອງທຸກຄົນເນາະ. ກໍມາອັບເດດເພິ່ນທຸກຄົນເນາະ ຫຼັງຈາກທີ່ເພິ່ນເປີດໃຈໄປແລ້ວເນາະ ກໍມີ FC ຫຼາຍຄົນທັກທາຍທັກມາວ່າ ນ້ອງເພິ່ນເປີດໃຈນີ້ ມີຄົນໃດເຂົ້າໄປໂອ້ໄປລົມໄປຈີບແລ້ວຫຼືຍັງເນາະ ມີຄົນທີ່ຖືກໃຈແລ້ວຫຼືບໍ່? ອັນນີ້ຄືໃນສ່ວນໜຶ່ງ ແລະ ສ່ວນທີສອງກໍຄື ມາຖາມມາໄຖ່ໃນເລື່ອງການທີ່ແບບວ່າ ມີໜຸ່ມໄທ ແລ້ວກໍໜຸ່ມລາວເນາະ ທີ່ເຂົາໂຈມຕີໃນເລື່ອງການຫຼອກລວງ ແລ້ວເນາະ ຫາວ່ານ້ອງເພິ່ນນີ້ໄປຫຼອກລວງເອົາເງິນເນາະ ຫຼາຍພັນ ຫຼາຍໝື່ນ ຫຼາຍແສນ ທຸກຄົນ ປະມານນີ້ແຫຼະ. ທາງນ້ອງເພິ່ນກໍໄດ້ເຫັນຄອມເມັນນັ້ນ ແລ້ວກໍມີຄວາມຮູ້ສຶກທີ່ແບບວ່າ ຈັ່ງໃດທຸກຄົນ ກະບໍ່ພໍໃຈ ຫຼືວ່າຫຍັງສັກຢ່າງເນາະ ກໍເລີຍໃຫ້ບ່າວສີລັດກັບສາວລານ້ອຍມານີ້ ກໍມາຖ່າຍຄລິບອັບເດດໃຫ້ເພິ່ນ ເພື່ອແບບວ່າເພິ່ນຊິມາແກ້ຂ່າວໃນຈຸດນັ້ນເນາະ ວ່າຄວາມຈິງແລ້ວເປັນແນວໃດເນາະທຸກຄົນເນາະ. ແຕ່ສຳລັບຄລິບນີ້ ຖ້າວ່າໜຸ່ມໆຄົນໃດໄດ້ເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບ ມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນເຂົ້າມາໄດ້ທຸກຄົນເນາະ. ແຕ່ຖ້າຫາກວ່າຜູ້ໃດເຫັນແລ້ວຢາກໂອ້ຢາກລົມກັບສາວຄຳນາງຄົນນີ້ ກໍສາມາດທັກທາຍເຂົ້າມາໄດ້ທຸກຄົນເນາະ. ໄປ ຈັ່ງໃດກໍໄປຟັງເລື່ອງລາວຂອງນ້ອງຄຳນາງໃນການທີ່ອອກຈາກມາແກ້ຂ່າວໃນມື້ນີ້ເລີຍທຸກຄົນເນາະ. ໄປ. ໂດຍ ທຸກຄົນ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີນ້ອງຄຳນາງເນາະ. ໂດຍ ຖືວ່າມາເຈີກັນອີກ ມື້ນີ້ເປັນຮອບທີສອງເນາະ. ໂດຍ. ເນາະ ກະຜູ້ຈົບຜູ້ງາມແຫຼະທຸກຄົນເນາະ ກະເປັນສາວທີ່ເປີດໃຈໄປມານີ້ກະສອງສາມມື້ແລ້ວໄດ້ບໍ່? ປະມານນີ້ເນາະ. ເຮົາກໍເລີຍແບບວ່າມາຕາມຄຳແນະນຳ ຫຼືວ່າຕາມຄຳຂໍຂອງ FC ເນາະ ທີ່ເພິ່ນແບບຍັງສົງໄສ ແລ້ວກະຢາກຮູ້ວ່າທີ່ນ້ອງຄຳນາງເປີດໃຈຮອບນີ້ນະ ມີຄົນຖືກໃຈແລ້ວຫຼືຍັງນ້ອງຫຼ້າ? ບໍ່ມີ ເພາະວ່າບໍ່ມີຄົນເຂົ້າມາລົມຈັກຄົນເລີຍ. ບໍ່ມີຈັກຄົນເລີຍບໍ່? ບໍ່ມີເລີຍ. ງຽບເລີຍ. ຂ້ອຍຊິບໍ່ມີຜູ້ໃດທັກມາເລີຍ ໃນລາຍນະ ບໍ່ມີໃຜເລີຍ. ທັງລາຍທັງເຟສນີ້ກໍບໍ່ມີແມ່ນບໍ່? ບໍ່ມີ. ຄົນເນາະ ຊ່າງວ່າເດ້ ຄືມາແປກແທ້ບັດນີ້ເນາະ. ນ້ອງຄິດວ່າເປັນຍ້ອນຫຍັງ? ໜ້າຈະເປັນຍ້ອນສາເຫດທີ່ວ່າແບບມັນເປັນຂ່າວນີ້. ທີ່ຂ່າວເລື່ອງຂອງນ້ອງເນາະ ໃນປີຫຼັງມາເນາະ ທີ່ວ່ານ້ອງນີ້ກໍເຄີຍລົມຫາກັບໜຸ່ມເມືອງນອກແມ່ນບໍ່? ແມ່ນ. ທີ່ນ້ອງມັນ ທີ່ກາຣັນຕີວ່າຊິເອົາເປັນຜົວເປັນເມຍຫັ້ນເນາະ ແຕ່ສຸດທ້າຍມາກໍບໍ່ໄດ້ຢູ່ຮ່ວມກັນ ກໍໄດ້ເລີກລາກັນຫັ້ນນະ. ແມ່ນ. ກໍເລີຍເຮັດໃຫ້ໜຸ່ມໆຫຼາຍໆຄົນນີ້ລະແວງ ຫຼືວ່າຢ້ານໃນຕົວນ້ອງເນາະ. ແມ່ນ. ເລື່ອງນີ້ນ້ອງກໍຮູ້ຢູ່ແມ່ນບໍ່? ແມ່ນ. ແລ້ວນ້ອງຊິແກ້ແນວໃດບັດນີ້? ຈັກຊິວ່າແນວໃດເລີຍ ແບບວ່າຂ່າວລືນີ້ບອກ ເຂົາເວົ້າວ່າແບບມິດສາຊີບ ບາງທີກໍວ່າຫຼອກເອົາເງິນເຂົາເປັນແສນ ບາງທີເຂົາເວົ້ານະ ສ່ວນຫຼາຍນະແບບພວກຄໍເຊັນເຕີອີ່ຫຍັງນີ້ແຫຼະ. ປະມານນີ້ ແບບ ໂດຍ ຫຼອກເອົາເງິນເຂົານະ ມັນແບບ ມັນບໍ່ແມ່ນຫັ້ນນະ. ຈິງນະ ກະແບບມັນເປັນແບບວ່າຂ່າວລືທີ່ວ່າເຂົາໃສ່ຮ້າຍຊື່ໆ ແຕ່ວ່າກໍຢາກອອກມາແກ້ຂ່າວນະ ເພາະວ່າແບບບໍ່ໄດ້ແມ່ນຢ່າງທີ່ເປັນແບບ ທີ່ເປັນຢ່າງທີ່ເຂົາເວົ້າຫັ້ນນະ. ໂດຍ ໂດຍ. ແຕ່ວ່ານັ້ນກະແບບວ່າ ມັນເປັນແບບວ່າເຂົາໃສ່ຮ້າຍນະ ຄວາມໝາຍເຂົາໃສ່ຮ້າຍ ປ້າຍສີ ແບບວ່າບາງທີກໍຄໍເຊັນເຕີແດ່ ບາງທີກໍແບບຫຼອກເອົາເງິນເຂົາເປັນແສນ ສອງສາມໝື່ນ ສີ່ຫ້າໝື່ນ ເປັນແສນບາດ ເປັນລ້ານບາດ ບາງທີນະ. ໂດຍ ແມ່ນ ຫຼັກໆຄົນທີ່ເຂົ້າມາໂຈມຕີນ້ອງນີ້ສ່ວນຫຼາຍກໍແມ່ນມີແຕ່ໜຸ່ມຝັ່ງໄທເນາະ. ແມ່ນ. ໜຸ່ມຝັ່ງໄທສ່ວນຫຼາຍ. ໂດຍ ກໍຄືແບບວ່າຕອນນັ້ນນ້ອງກໍຄົບຫາກັບໜຸ່ມເມືອງນອກເນາະ ກໍໝັ້ນໃຈວ່າຊິເອົາກັນຄັກແນ່ເນາະນ້ອງຫຼ້າ. ແມ່ນ. ແຕ່ວ່າຄຸຍກັນມາໄດ້ສັກພັກໜຶ່ງເນາະ ກໍຄືຕ້ອງໄດ້ເລີກລາກັນ. ໂດຍ. ຍ້ອນຄວາມບໍ່ເຂົ້າໃຈກັນເນາະ. ແມ່ນ ຄວາມແບບບໍ່ເຂົ້າໃຈກັນ ມັນຜິດຖຽງກັນໃນເລື່ອງແບບບາງສິ່ງບາງຢ່າງນີ້ແຫຼະ. ຄືແບບວ່າ ຖ້າຖາມວ່າເພິ່ນນີ້ໄດ້ເສຍເງິນເສຍຄຳບໍ່ ມັນກໍເປັນບາງສ່ວນເນາະ. ໂດຍ. ຄືຄົນເຮົາເປັນຊູ້ເປັນແຟນກັນແມ່ນບໍ່? ແມ່ນ. ເພິ່ນກໍແບບຢາກຍື່ນມືເຂົ້າມາຊ່ອຍເຮົາເລື່ອງນັ້ນເລື່ອງນີ້ເນາະ. ແມ່ນ. ມັນກໍຊິເປັນເລື່ອງປົກກະຕິເນາະ ອັນນີ້ເນາະ. ແມ່ນ ມັນເປັນແບບເລື່ອງປົກກະຕິ ມັນເປັນເລື່ອງທົ່ວໄປຂອງແບບວ່າຄູ່ແບບບ່າວສາວຫຍັງ ແບບຜູ້ສາວຜູ້ບ່າວກັນນີ້ນະ ເປັນຊູ້ເປັນແຟນກັນນີ້ນະ ມັນກໍເປັນເລື່ອງປົກກະຕິຢູ່ແລ້ວ. ໂດຍ. ແບບວ່າເຮົາກໍເປີດໃຈຫາຄູ່ຫາຜູ້ດູແລເນາະ. ໂດຍ. ແລ້ວນ້ອງຊິແກ້ບັນຫາແນວໃດບັດນີ້? ເອົ້າ ເຮັດຈັ່ງຊິໃຫ້ໜຸ່ມໆຝັ່ງໄທຝັ່ງລາວນີ້ເຊື່ອໝັ້ນໃນຕົວນ້ອງນີ້ນະ ເຮັດແນວໃດ? ມີວິທີບໍ່? ຈັກແນວຊິວ່າຄືກັນເດີ ອັນນີ້ກໍແບບວ່າ ແບບມັນຂ່າວຢູ່ ມັນດັງໄປຮອດຝັ່ງໄທ ແລ້ວກໍຕ່າງປະເທດ ແບບວ່າແບບຄໍເຊັນເຕີແດ່ ຫຼອກເງິນເຂົາເປັນແສນແດ່ ທີ່ຈິງມັນບໍ່ແມ່ນເດີ ແບບວ່າກໍຢາກໃຫ້ເວົ້າໃຫ້ເຂົ້າໃຈຫັ້ນນະ. ໂດຍ. ຢາກເວົ້າໃຫ້ເຂົ້າໃຈ ມັນບໍ່ແມ່ນຢ່າງທີ່ເປັນແບບວ່າຄືເຂົາເວົ້າຫັ້ນນະ. ຢາກເວົ້າໃຫ້ເຂົ້າໃຈ ແບບຊຸມອ້າຍໆນີ້ທີ່ວ່າເຂົາເຂົ້າໃຈຜິດ ແລ້ວກໍເລີຍວ່າບໍ່ເຂົ້າມາລົມນຳນ້ອງເລີຍ. ອັນນີ້ກໍຈະເປັນອີກສາເຫດໜຶ່ງເນາະ. ໂດຍ. ອັນນີ້ແບບວ່າບາງຄົນແບບເຂົາກໍແບບກຽດກະຊັງ ຫຼືວ່າແບບວ່າຊັງນ້ອງນີ້ນະ. ຄືຊັງນ້ອງ ແບບເຂົາກໍໂຈມຕີນ້ອງໃນແບບນັ້ນຄອມເມັນ ບາງທີກໍນ້ອງເຂົ້າໄປເບິ່ງຄລິບ ກໍບາງທີແບບວ່າເຫັນວ່າເຂົາແບບໂຈມຕີ ເວົ້າດ່າແນວນັ້ນແນວນີ້ ວ່າໃຜຈະເປັນເຫຍື່ອລາຍຕໍ່ໄປ ຊັ້ນຊີ້ຫຍັງນີ້ນະ. ຫຼອກເງິນເຂົາເປັນແສນວ່າ ເປີດຄລິບມັນຫຼາຍຄັ້ງແລ້ວວ່າ. ເຂົາເວົ້າຫຼາຍໆຄົນເລີຍ ສ່ວນຫຼາຍນະມັນຊິມີແບບຄອມເມັນແບບວ່າໂຈມຕີນ້ອງນະ. ຄືແບບນ້ອງໄດ້ເຂົ້າເບິ່ງຄອມເມັນຢູ່ເນາະ. ແມ່ນ. ຫຼັງຈາກວ່າເຫັນຄອມເມັນແບບນັ້ນແລ້ວ ແບບນ້ອງຮູ້ສຶກຈັ່ງໃດ? ຮູ້ສຶກແບບວ່າແບບຄິດໄປຄິດມານະ ເຮົາເຮັດຫຍັງໃຫ້ເຂົາຫັ້ນນະ ເຮົາເຮັດຫຍັງໃຫ້ເຂົາ ແບບວ່າເຂົາຄືກຽດຄືຊັງເຮົາ. ທັງທີ່ວ່າບໍ່ໄດ້ເຮັດຫຍັງເລີຍຫັ້ນນະ. ໂດຍ. ແຕ່ແບບວ່າດີ ແບບດີຕະຫຼອດຫັ້ນນະ ບໍ່ໄດ້ເຮັດໃນແບບໃຫ້ໃຜກຽດໃຫ້ໃຜຊັງປານນັ້ນ ຄືວ່າແບບເປີດຄລິບເປັນປົກກະຕິຫັ້ນນະເນາະ. ແບບວ່າເຂົາແບບ ເຂົາໜ້າຈະແບບວ່າ ເຂົາບໍ່ຮູ້ຈັກ ແຕ່ແບບດົນໆໄປນະ ເຫັນເປີດຄລິບຫຼາຍໆເທື່ອ ເຂົາໜ້າຈະແບບວ່າເວົ້າໃສ່ຫຍັງນີ້ນະ ເຂົາ ຄືແບບວ່າ ແບບວ່າເປີດຄລິບຫຼາຍເທື່ອ ຄືບໍ່ສົມຫວັງຈັກເທື່ອເນາະ. ແມ່ນ. ເປີດຄລິບຫຼອກລວງຢ່າງດຽວບໍ່ນະ ບາງຄົນກໍຄິດຈັ່ງຊີ້ເນາະ. ກໍຢາກໃຫ້ສົມຫວັງໃນເລື່ອງຄວາມຮັກນັ້ນແຫຼະ ມັນບໍ່ສົມຫວັງໃຫ້ເລີຍ. ມັນບໍ່ມີຜູ້ສົມຫວັງ. ຄືຄວາມໝາຍນ້ອງກໍຢາກໄດ້ແມ່ນບໍ່ເນາະ ຄູ່ນີ້? ແມ່ນ ກໍຢາກໄດ້ ແບບວ່າຊິເອົາແທ້ບາດໃດ ເພາະວ່າມັນບໍ່ສົມຫວັງຈັກເທື່ອ ຕັ້ງແຕ່ທີ່ຜ່ານມາ ບໍ່ສົມຫວັງຈັກຄົນເລີຍ ມີແຕ່ວ່າຜິດຖຽງກັນ ບາງທີເຂົາກໍບອກເລີກແດ່ນີ້ນະ. ໂດຍ ໂດຍ. ໂດຍ ກໍຄືແບບວ່າແຕ່ລະຄົນເພິ່ນກໍອາດຈະແບບເຄີຍເຈີຜູ້ຍິງຄົນອື່ນຕົວະຕົ້ມມາເນາະ. ແມ່ນ. ແລ້ວຄືກໍເລີຍມາເມັ້ນໃນຄລິບນ້ອງຊະເນາະ. ໂດຍ. ຫຼືວ່າເພິ່ນອາດຈະເຫັນນ້ອງນີ້ເປີດໃຈຫຼາຍລອບ ແຕ່ວ່າຍັງບໍ່ໄດ້ແຕ່ງງານກັບໃຜ. ໂດຍ. ກໍເລີຍວ່າຄິດວ່ານ້ອງນີ້ເປີດໃຈຫາເງິນຢ່າງດຽວ ເພິ່ນວ່າເນາະ. ແມ່ນ. ເພິ່ນອາດຈະຄິດໄປແບບນີ້. ແມ່ນ. ແຕ່ຄືໃນຄວາມເປັນຈິງ ການທີ່ວ່າເຮົາເປີດໃຈຫາຄົນໂອ້ຄົນລົມ ຫາແຟນນີ້ກໍຄື ມັນກະຄືຈັ່ງໃດ ເພິ່ນກໍມີສິດເລືອກ ເຮົາກໍມີສິດເລືອກເນາະ. ແມ່ນ. ເຮົາກໍຕ້ອງເອົາຄົນທີ່ແບບວ່າເຂົ້າກັບເຮົາໄດ້ເນາະນ້ອງລະ. ແມ່ນ. ແລະຄົນທີ່ແບບເພິ່ນນີ້ຊິສາມາດເບິ່ງແຍງເຮົາໃນຍາມຈຳເປັນເນາະ. ໂດຍ. ຫຼືວ່າທຸກເລື່ອງຫັ້ນແຫຼະເນາະ. ແມ່ນ. ເຮົາ ຮົາກໍຕ້ອງເບິ່ງວ່າເພິ່ນນີ້ຊິດີກັບເຮົາສ່ຳໃດ ຊິເບິ່ງແຍງເຮົາໄດ້ບໍ່ເນາະ. ບໍ່ແມ່ນວ່າທັກເຂົ້າມາປຸບນີ້ ຢາກເປັນແຟນ ຢາກມາຫາ ຢາກມາເອົາເລີຍ ອັນນີ້ກໍຄືຊິເປັນໄປບໍ່ໄດ້ເນາະນ້ອງລະ. ໂດຍ ກໍຕ້ອງເຂົ້າມາໂອ້ມາລົມກັນກ່ອນນີ້ນະ. ທຳງານ ແລ້ວກໍຕ້ອງຮູ້ຈັກກັນກ່ອນວ່າເຈົ້າຊື່ຫຍັງ ອາຍຸເທົ່າໃດ ເຮັດວຽກອາຊີບຫຍັງ ມີລູກມີເຕົ້າບໍ່ ຫຼືວ່າເຄີຍມີເມຍມາກ່ອນບໍ່ ກໍຕ້ອງຖາມກັນຫັ້ນນະ. ບໍ່ບອກກັນ ແລ້ວກໍບໍ່ ທາງຝ່າຍຍິງກໍບໍ່ຮູ້ຈັກຫຍັງດອກ ແລະ ຖ້າຝ່າຍຊາຍບໍ່ບອກ ມັນກໍດົນໆໄປ ບັດຝ່າຍຍິງມາຮູ້ທີຫຼັງ ມັນກໍຊິແບບເສຍຄວາມຮູ້ສຶກຫັ້ນນະ ກໍຊິຜິດຊິຖຽງກັນນະທີຫຼັງ. ເສຍຄວາມຮູ້ສຶກ ເສຍອັນ ເສຍຄວາມຮູ້ສຶກ. ໂດຍ ຜິດຫວັງແຫຼະເນາະ. ແມ່ນ ຕັ້ງຫວັງໄວ້ແລ້ວ ຜິດຫວັງໃນໂຕອັນຝ່າຍຊາຍ. ໂດຍ ໂດຍ. ເຮົາກໍຕ້ອງປຶກສາເບິ່ງໃຈກັນກ່ອນເນາະ. ໂດຍ. ຄືບໍ່ວ່າໃຜກໍຕາມເນາະນ້ອງຫຼ້າເນາະ. ແມ່ນ. ຈະເປັນຄົນລາວຄືກັນ ຫຼືຄົນທາງໃດກໍຕາມ ກ່ອນທີ່ວ່າເຮົາຊິຕັດສິນໃຈຄົບກັບໃຜນີ້ນະ ເຮົາກໍຕ້ອງໄດ້ໂອ້ໄດ້ລົມກັນກ່ອນເນາະ. ແມ່ນ. ຄືບາງຄົນໜຸ່ມໄທເພິ່ນກໍອາດຈະຄິດວ່າ ມາລົມປຸບນີ້ຢາກໄດ້ເປັນແຟນໂລດ ໃຫ້ຄຸຍນຳເພິ່ນຜູ້ດຽວ ຫຼືວ່າມັກເພິ່ນຜູ້ດຽວແບບນີ້ ສ່ວນໃຫຍ່ເພິ່ນກໍຊິຄິດໄປແບບນີ້ເນາະ. ແມ່ນ ກະບໍ່ໄດ້ວ່າຫຍັງດອກ ຖ້າຢາກໃຫ້ລົມຜູ້ດຽວກໍຊິລົມຜູ້ດຽວ. ໄດ້ບໍ່? ເຮັດໄດ້ບໍ່? ເຂົາລົມຜູ້ດຽວມາຕະຫຼອດເດ້ ແບບວ່າລົມທີລະຄົນ ທີລະຄົນ ກໍບໍ່ໄດ້ແບບຫຼາຍຄົນປານນັ້ນ. ແຕ່ການທີ່ນ້ອງຊິຕັດໃຈລົມຜູ້ດຽວນີ້ຈັ່ງໃດ ຕ້ອງໃຫ້ເພິ່ນດູແລບໍ່ ຫຼືວ່າແນວໃດ? ມັນກໍຕ້ອງເບິ່ງກັນໄປກ່ອນ ແບບວ່າ ແບບນິໄສໃຈຄໍເຂົາເປັນແນວໃດ ຈັ່ງຫາກໍລົມກັນແດ່ ນິໄສໃຈຄໍກັນກ່ອນວ່າ ໄດ້ບໍ່ ຈະມັກບໍ່ ຫຼືວ່າເຈົ້າບໍ່ມັກສິ່ງໃດໃນຕົວນ້ອງບໍ່ ອັນນີ້ກໍຕ້ອງລົມກັນນີ້ນະ ເຈົ້າມັກອັນໃດ ມັກຫຍັງ ຫຼືວ່າບໍ່ມັກຫຍັງກໍບອກ. ໂດຍ. ນິໄສໃຈຄໍຂອງເຂົາ ເຂົາເປັນຄົນໃຈຮ້ອນບໍ່ ໃຈເຢັນບໍ່ ງ່າຍ ຂີ້ເຫຼົ້າເມົາຢາ ສູບຢາບໍ່ ແບບນີ້. ກໍເປີດໃຈຄຸຍກັນເນາະ ເລື່ອງສ່ວນຕົວເນາະ. ເບິ່ງກໍນ້ອງກໍເອົາເລື່ອງສ່ວນຕົວນ້ອງນີ້ໃຫ້ສູ່ເພິ່ນຟັງ ໃນຕົວນ້ອງເປັນຄົນແນວໃດແນວໃດເນາະ ເພິ່ນກໍຕ້ອງບອກວ່າໃນຕົວເພິ່ນນະເປັນຄົນແນວໃດເນາະ ອາລົມແບບໃດ ຕ້ອງບອກເຊິ່ງກັນແລະກັນເນາະ. ແມ່ນ. ຖ້າວ່ານ້ອງຮັບໄດ້ ເພິ່ນຮັບໄດ້ກໍຈັ່ງຄ່ອຍຄົບຫາສູ່ເປັນແຟນເນາະ. ເພິ່ນເປີດໃຈຄຸຍເບິ່ງກັນຫັ້ນແຫຼະທຸກຄົນເນາະ. ຖ້າຫາກວ່າເພິ່ນບໍ່ໝັ້ນໃຈ ຢ້ານນ້ອງເພິ່ນຄຸຍຫຼາຍຄົນ ຢາກໃຫ້ຄຸຍຜູ້ດຽວເນາະ ເພິ່ນກໍຍິນດີຈະເຮັດຕາມເນາະ. ໂດຍ. ຄືມື້ນີ້ນ້ອງກິນເຂົ້າເຊົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ຕົ້ມເຂົ້າປຽກກິນ. ຕົ້ມເຂົ້າປຽກ. ໂອ້ ເຮັດເອງ. ແມ່ນ. ອີກດົນບໍ່ນ້ອງຫຼ້າ ຈັ່ງຊິໄດ້ດຳນານີ້? ດຽວກະໄດ້ດຳແລ້ວ ຖ້າກ້າຍາວກະດຳແລ້ວນະ. ເພາະວ່າ FC ເພິ່ນວ່າຮອດຍາມດຳນາແລ້ວມາຖ່າຍນີ້ເດີ ວ່າຢາກເບິ່ງນ້ອງກຳລັງລົກກ້າດຳນາ ເພິ່ນວ່າ. ຢາກເບິ່ງ ຍັງມີຄົນມັກຢູ່ໃດ໋. ແມ່ນ ຄືນ້ອງຄຳນາງນະ ມີຄົນມັກ ມີຄົນສົນໃຈຫຼາຍ. ແຕ່ມັນຕິດຢູ່ອັນດຽວຫັ້ນແຫຼະ ທີ່ຂ່າວປີທີ່ແລ້ວຫັ້ນແຫຼະ ເຂົາຍັງຢ້ານຈຸດນັ້ນຢູ່. ໂດຍ ກໍບໍ່ຕ້ອງຢ້ານເນາະນ້ອງຫຼ້າເນາະ ມີແຕ່ວ່າເປີດໃຈມາຄຸຍລອງເບິ່ງເນາະ. ແມ່ນ. ຖ້າວ່າບໍ່ໂອເຄກະແຍກຍ້າຍເນາະນ້ອງຫຼ້າ. ແມ່ນ ຖ້າແບບວ່າຄືວ່າໝາຍນະ ຖ້າເຈົ້າບໍ່ໂອເຄແບບໂຕທີ່ວ່າອັນນີ້ນະ ກະແຍກຍ້າຍກັນໄປເຕີບໂຕຫັ້ນນະ. ແຍກຍ້າຍກັນໄປເຕີບໂຕ ແລ້ວໄປທາງໃຜທາງມັນ. ໂດຍ. ແລ້ວ ຖ້າບໍ່ມັກກະ ອັນນີ້ກະຢາກໃຫ້ເຂົ້າໃຈ ເພາະວ່າມັນເປັນແຄ່ແບບອັນຂ່າວທີ່ວ່າເຂົາເວົ້າໃສ່ຫັ້ນນະ ເຂົາໂຈມຕີ. ທາງແບບວ່າອັນທາງຢູທູບຫັ້ນແຫຼະ ເຂົາເວົ້າໃນຄອມເມັນ ກໍຮູ້ສຶກແບບວ່ານ້ອຍໃຈ ແລ້ວກໍເສຍໃຈຢູ່ທີ່ເຂົາເວົ້າແບບນັ້ນ. ແລ້ວກໍຄິດວ່າຕົວເອງນະໄປເຮັດຫຍັງໃຫ້ເຂົາບໍ່ ຫຼືວ່າຫຍັງນີ້ແຫຼະ ກໍບໍ່ໄດ້ເຮັດຫຍັງໃຫ້ເຂົານະ ເຂົາແບບຢູ່ຊື່ໆ ເຂົາກໍມາກຽດມາຊັງ ຊັງເນາະ. ກໍບໍ່ຮູ້ຈັກແນວຊິວ່າຄືກັນ ເພາະວ່າແບບກໍຢາກໃຫ້ແບບຊຸມອ້າຍໆ ຢາກໃຫ້ເຂົ້າໃຈນະ. ຢາກໃຫ້ແບບຊຸມອ້າຍນະ ໃຫ້ເຂົ້າໃຈ ເພາະວ່າມັນແມ່ນແບບຂ່າວທີ່ວ່າເຂົາເວົ້າໃສ່ ເຂົາໃສ່ຮ້າຍຊື່ໆ. ໂດຍ. ອັນນີ້ທີ່ວ່າເລື່ອງຕົວະເງິນເປັນຊົງເປັນແສນນີ້ມັນບໍ່ແມ່ນ ອັນນີ້ກໍບໍ່ເຄີຍໄດ້ຈັບເງິນແສນຈັກເທື່ອ. ຈັບແຕ່ແສນກີບຫັ້ນແຫຼະເນາະ. ມີແຕ່ແສນກີບຫັ້ນແຫຼະໄດ້ຈັບ. ໂດຍ. ກໍຖືວ່າຊັດເຈນເນາະ. ຄືບາງຄົນເພິ່ນກໍເພີ່ມນ້ຳເພີ່ມຕອນເນາະ. ແມ່ນ. ການເວົ້າການຈາ ແຕ່ກໍຄືຢາກໃຫ້ເອົາຄວາມຈິງເປັນຫຼັກເນາະ ນ້ອງວ່າເນາະ. ແມ່ນ ອັນນີ້ກໍຊິອອກມາເວົ້າໃນຄລິບນີ້ເລີຍນະ ຊິເອົາຄວາມຈິງມາເວົ້າເລີຍນີ້ ໃນແບບໃນ ນຄລິບນີ້ເລີຍ ກໍຕາມທີ່ເວົ້ານັ້ນແຫຼະ. ຄືບາງຄົນອາດຈະບໍ່ກ້າ ແຕ່ກໍຄືສຳລັບມື້ນີ້ແຫຼະ ຄືນ້ອງກໍອອກເປີດໃຈຫາຄູ່ແທ້ເນາະ. ແມ່ນ. ອາຍຸນີ້ກໍຄືນ້ອງກໍບໍ່ໄດ້ຕິເນາະ. ແມ່ນ ບໍ່ຈຳກັດອາຍຸວ່າຊິເທົ່າໃດກໍໄດ້. ຊິຢູ່ໃສກໍຕາມ ຖ້າວ່າເຂົ້າມາໂອ້ມາລົມຖືກໃຈ ນ້ອງກໍພ້ອມປິດຄລິບປິດໃຈໃຫ້ເນາະ. ແມ່ນ. ອັນນີ້ກໍຄືເປັນແບບເປັນສິ່ງທີ່ແບບວ່າເຮົາສະແດງຄວາມຈິງໃຈຕໍ່ເພິ່ນ ຖ້າວ່າເພິ່ນນີ້ເຂົ້າມາໂອ້ມາລົມນຳເຮົາ ແບບວ່າເຮັດໃຫ້ເຮົາເຊື່ອວ່າເພິ່ນດູແລເຮົາໄດ້ ນ້ອງກໍປິດໃຈໃຫ້ເພິ່ນໄດ້ເນາະ. ແມ່ນ. ອັນນີ້ກໍຄືສິ່ງທີ່ວ່ານ້ອງຊິຕອບແທນໃຫ້ເພິ່ນໄດ້ເນາະນ້ອງລະ ເຮັດໃຫ້ເພິ່ນເຊື່ອໃຈ. ແມ່ນ ກໍນ້ອງກໍມີແຕ່ຄວາມຈິງໃຈນີ້ແຫຼະ ໃຈບໍລິສຸດຫັ້ນນະ ກໍມີແຕ່ຄວາມຈິງໃຈ ແລະ ໃຈບໍລິສຸດ ແຕ່ວ່າແບບມອບຄວາມຮັກໃຫ້ນະ. ໂດຍ ກໍຄືຕັ້ງແຕ່ນ້ອງເປີດຄລິບມາໄດ້ 3-4 ມື້ນີ້ ຍັງບໍ່ມີໃຜເຂົ້າມາໂອ້ມາລົມເນາະ ຍັງບໍ່ມີໃຜເລີຍເນາະ. ໂດຍ. ແບບໜຸ່ມລາວຄືກັນກໍບໍ່ມີບໍ່ນ້ອງລະ? ບໍ່ມີ. ຄືໜຸ່ມໄທ ຫຼືວ່າໜຸ່ມເມືອງນອກນີ້ກໍຍັງບໍ່ມີເຂົ້າມາເນາະ. ຍັງບໍ່ເຫັນມີໃຜຈັກຄົນທັກເຂົ້າມາເລີຍ ໃນລາຍ ໃນເຟສກໍບໍ່ມີ ບໍ່ເຫັນ. ຍັງງຽບເຫງົາຄືເກົ່າ. ແມ່ນ. ອັນນີ້ກໍຄື ໃຈເຢັນຈັກໜ້ອຍເນາະ ລໍໃຫ້ເພິ່ນມັນໝັ້ນໃຈໃນຕົວນ້ອງກ່ອນ. ໂດຍ ເພາະວ່າກໍມີຢູ່ ບາງຄົນຄອມເມັນກໍແບບມັກສົນໃຈນ້ອງ ກໍມີຢູ່ ແຕ່ເຂົາກໍຍັງບໍ່ໝັ້ນໃຈ. ແຕ່ມື້ນີ້ກໍ ຖ້າເພິ່ນໄດ້ເບິ່ງຄລິບນີ້ ເພິ່ນກໍອາດຊິມີຄວາມເຊື່ອໃຈ ລະວາງໃຈນ້ອງຂຶ້ນນີ້ແຫຼະ ວ່າງ່າຍກັນເນາະ. ຖ້ານ້ອງໝັ້ນໃຈຕົວເອງ ຖ້ານ້ອງແບບເປັນຕາມທີ່ນ້ອງເວົ້າມາເນາະ. ແມ່ນ ເພາະວ່ານ້ອງເຊື່ອໝັ້ນໃນຕົວເອງຢູ່ແລ້ວວ່າ ຕົວເອງບໍ່ໄດ້ເຮັດແບບນັ້ນ. ໂດຍ ບໍ່ໄດ້ເຮັດ ແລ້ວກໍບໍ່ໄດ້ຫຼອກ ຫຼືວ່າແບບເປັນຄໍເຊັນເຕີທີ່ຢາກທີ່ເຂົາເວົ້າ ໝັ້ນໃຈໃນຕົວເອງຢູ່ແລ້ວ ເພາະວ່າຕົວເອງບໍ່ໄດ້ເຮັດ ບໍ່ໄດ້ເຮັດ ບໍ່ໄດ້ຮູ້ ບໍ່ໄດ້ຈັກຫຍັງ. ໂດຍ ຖ້າເພິ່ນຢາກສະແດງ ໃຫ້ນ້ອງສະແດງຄວາມບໍລິສຸດໃຈ ແລ້ວເພິ່ນຢາກມາຫານ້ອງຢູ່ເຮືອນ ໃຫ້ເພິ່ນມາບໍ່? ມາໄດ້. ໃຫ້ມາໂລດແມ່ນບໍ່? ໂດຍ. ໝັ້ນໃຈເນາະ? ໂດຍ. ຊິຕົ້ມເປັດຕົ້ມໄກ່ ຕ້ອງມາແທ້ແຫຼະເນາະ. ຄືແບບມາເນາະ ມາເບິ່ງເຮືອນເບິ່ງຊານເນາະ. ໂດຍ ວ່ານ້ອງຢູ່ຈຸດນີ້ ເຮືອນຫຼັງນີ້ ຢູ່ກັບໃຜແດ່ເນາະ. ໂດຍ. ຖ້າເກີດວ່າສຶກສາກັບນ້ອງ ຖ້ານ້ອງວ່າຫຼອກລວງເພິ່ນອີກ ກະນຳມາຮອດເຮືອນໄດ້ນະນ້ອງຫຼ້າເນາະ. ແມ່ນ ນຳມາໄດ້. ໂດຍ. ນ້ອງຊິບອກວ່າເຮືອນຢູ່ຫຼັງໃດຫຼັງໃດ. ໂດຍ. ມານຳໄດ້. ເປັນການແບບວ່າສະແດງຄວາມບໍລິສຸດໃຈເນາະ. ໂດຍ. ວ່ານ້ອງນີ້ກໍບໍ່ຄິດທີ່ຈະຫຼອກລວງ ຫຼືຕົວະຕົ້ມຜູ້ໃດເນາະ. ແມ່ນ ນ້ອງກໍບໍ່ໄດ້ຕົວະ ບໍ່ໄດ້ຕົ້ມຜູ້ໃດຢູ່ແລ້ວ. ຖ້າຢາກມາຫາຢູ່ເຮືອນກໍມາໄດ້ ເພາະວ່າເຮືອນນ້ອງຢູ່ຈຸດນີ້ ກໍສາມາດມານຳນ້ອງໄດ້ ຖ້າວ່ານ້ອງຕົວະນ້ອງຕົ້ມ. ອັນນີ້ກໍ ໂດຍ ຄວາມບໍລິສຸດໃຈ. ໂດຍ ກໍຫວັງວ່າໜຸ່ມໆຈະໃຫ້ໂອກາດນ້ອງອີກເນາະ ວ່າຊັ້ນຊະເນາະ. ແມ່ນ. ເລື່ອງທີ່ແລ້ວໄປກໍແລ້ວໄປວ່າຊັ້ນຊະເນາະ. ຄົນເຮົາກໍ ຖ້າວ່າມັນມີເກີດການຜິດພາດ ມັນກໍມີ ກໍເປັນເລື່ອງທຳມະດາເນາະ. ໂດຍ. ຖ້າວ່າເຮົາແບບຜິດພາດແລ້ວເຮົາກັບຕົວກັບໃຈນີ້ກໍໜ້າຈະ ກໍພ້ອມທີ່ຈະສະໜັບສະໜູນເນາະ. ໂດຍ. ຫັ້ນແຫຼະທຸກຄົນ ຖ້າບາງຄົນເດີນທາງຜິດ ເຮັດຜິດໄປເລື້ອຍໆນີ້ ຫ້ວຍ ມັນກໍບໍ່ເປັນຕາແນວນັ້ນເນາະ. ນີ້ຄືນ້ອງກໍເວົ້າຕາມຂ່າວ ເມື່ອຂ່າວເວົ້າອອກມາ ເຮົາກໍຕ້ອງແກ້ໄປນຳນັ້ນເນາະ ແມ່ນ ວ່າເຮົາເປັນແນວໃດແນວໃດ. ກໍມີແຕ່ວ່າຝາກໜຸ່ມໆຫັ້ນແຫຼະທຸກຄົນ ໃຫ້ໂອກາດນ້ອງເພິ່ນກໍເຂົ້າມາສຶກສາເບິ່ງ ຊິຮູ້ດອກວ່ານ້ອງເປັນຄົນແນວໃດເນາະ. ແມ່ນ. ຊິຫຼອກລວງຄືຄົນອື່ນເວົ້າບໍ່ ຫຼືວ່າຊິຈິງໃຈຄືນ້ອງເວົ້າເອງບໍ່ ນີ້ກໍມາຄຸຍກັນເນາະ. ໂດຍ. ຊິຮູ້ດອກ ຄືວ່າແຫຼະ ຖ້າບໍ່ໝັ້ນໃຈນີ້ກໍມາຫານ້ອງເພິ່ນກ່ອນໄດ້ ນ້ອງເພິ່ນຍິນດີໃຫ້ນະ ຕົ້ມເປັດຕົ້ມໄກ່ສູ່ກິນເນາະ. ຕາມນັ້ນແຫຼະທຸກຄົນເນາະ ກໍລອງຄິດເບິ່ງເນາະ ໜຸ່ມໆໄທ ໜຸ່ມລາວເຮົາ ໜຸ່ມໂສດຫັ້ນແຫຼະ ທີ່ເຂົ້າມາຈີບນ້ອງນີ້ ຜູ້ທີ່ວ່າຍັງລະຫວາດລະແວງໃນຕົວນ້ອງເພິ່ນຫັ້ນແຫຼະທຸກຄົນເນາະ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະມື້ນີ້ເນາະ. ໂດຍ. ແຕ່ແບບຄືທາງຕິດຕໍ່ນ້ອງ ລາຍອີ່ຫຍັງກໍຍັງຄືເກົ່າເນາະ ມີເບິດເນາະ. ໂດຍ ມີເບິດ. ພວກ WhatsApp LINE ເຟສ ມີເບິດ. ໂອເຄ ເນາະ ບໍ່ໄດ້ມີຄວາມລັບຫຍັງແມ່ນບໍ່ຕອນນັ້ນ? ບໍ່ມີ. ແຕ່ວ່າເພິ່ນຢາກໄດ້ເຟສ ຢາກໄດ້ລາຍ ຢາກໄດ້ WhatsApp ກໍສາມາດໃຫ້ໄດ້ແມ່ນບໍ່? ແມ່ນ. ໃຫ້ໄດ້ເບິດ. ໃຫ້ໄດ້ເບິດເນາະ. ແມ່ນ. ໂດຍ. ຫົວໃຈຍັງເປີດຄືເກົ່າ. ໃຫ້ບໍ່ໄດ້ໃຫ້ແຕ່ເຟສແຕ່ລາຍເນາະ ໃຫ້ໃຈນຳແດ່ເນາະ. ເອົາໄປແລ້ວຕ້ອງຮັກສາດີໆ. ຕ້ອງໃສ່ລັອກໃສ່ກຸນແຈແມ່ນຄັກໆ. ໂດຍ ອ້າວ ກໍຕາມນັ້ນແຫຼະທຸກຄົນເນາະ ມື້ນີ້ກໍມາອັບເດດໃຫ້ຫຼາຍໆຄົນຮັບຮູ້ຫັ້ນແຫຼະ ກ່ຽວກັບນ້ອງເພິ່ນ. ຖ້າວ່າຜູ້ໃດເຂົ້າເບິ່ງຄລິບນີ້ແຕ່ຕົ້ນຈົນຈົບ ມີຄວາມຄິດວ່າແນວໃດກໍຄອມເມັນເຂົ້າມາໄດ້ ຫຼືວ່າທັກແຊັດສ່ວນໂຕໄດ້ນະນ້ອງນາເນາະ. ໂດຍ ທາງເຮົາກໍຊິເອົາສ່ຳນີ້ກ່ອນ ມື້ໜ້າມາໃໝ່ຄ່ອຍວ່າກັນໃໝ່. ໂດຍ ເອົາ ໂອເຄຊັ້ນເນາະ. ໂດຍ ສະບາຍດີນ້ອງນາ. ສະບາຍດີ.